ໂລ ມື້ນີ້ເຮົາມາກິນໝາກຕານ. ສະບາຍດີທ່ານຜູ້ຊົມ, ມື້ນີ້ມາພົບພໍ້ກັບບ່າວເຕ້ຍ ດົນໆແລ້ວບໍ່ໄດ້ເຮັດຄລິບເນາະ. ມື້ນີ້ບ່າວເຕ້ຍພາມາກິນໝາກຕານຢູ່ນາ ຜ່າໝາກຕານພີ່ນ້ອງ. ຍັງຜ່າບໍ່ເກັ່ງດອກ. ອັນນີ້ເຂົາເອີ້ນໝາກຕານຫຍັງ? ຕານງົວ. ບໍ່ແມ່ນ. ຕານຄວາຍ. ຕານຫຍັງຊະ? ຄວາຍ. ແມ່ນບໍ່ ຕານຄວາຍ? ແມ່ນ ໜ່ວຍໃຫຍ່. ຕານຄວາຍ ດຳໆຄືຄວາຍ ເຂົາເອີ້ນຕານຄວາຍ. ມັນຜົງ ມັນຜົງ. ເອົາມັນທັບ ເອົາສອບໄວ້ຕິ. ອຸ້ຍ ອຸ້ຍ ອຸ້ຍ. ເອົາເປືອກມັນມາທັບເດ້ ເອົາເປືອກ. ສັ່ນນີ້ບໍ່ມີບັນຫາ. ເຈາະກິນດີກວ່າ ໂຕໃດດີ. ຖ່າຍຢູ່ບໍ່ລະ? ເບິ່ງຊິຖ່າຍໃຫ້ທ່ານຜູ້ຊົມເບິ່ງ. ເບິ່ງ ໃຫ້ທ່ານຜູ້ຊົມ ໂຊຝີມືແດ່ ໂຊສີມື ຖ່າຍໃຫ້ແມ່ກິນ. ທີ່ຈິງບ້ານບ່າວເຕ້ຍບໍ່ມີໄດ໋ໝາກຕານ ມາຢູ່ນຳເມຍນີ້ເຫັນແຕ່ໝາກຕານ. ແຕ່ເກົ່າກໍເຫັນຢູ່ດອກ ໄປບ້ານຄົນອື່ນ ເຫັນຕາມບ້ານເຂົາເຈົ້າ ແຕ່ບ້ານບ່າວເຕ້ຍບໍ່ມີ. ອັນນີ້ຜ່າແບບມືສະໝັກຫຼິ້ນເນາະ ບໍ່ແມ່ນຊຽນ. ຄັນຊຽນເຂົາເຈົ້າຜ່າ ຈວດໆໆໆ ສອງບາດແລ້ວເລີຍ. ຖືກ້ອງກໍບໍ່ໄດ້ໃສ່ໃຈກ້ອງ. ໃສ່ໃຈກິນ. ນີ້ ດູດກິນຂ້າງໆເລີຍ. ເອົາ ອອກມາເປັນແນວນີ້ ເປັນເມັດເປັນໃນເປັນຕາແລ້ວ. ໂຊໃໝ່ ໂຊໃໝ່ ດຽວຊິຕັ້ງໃຈຖ່າຍໃຫ້. ຫົກໃນ 5000 ຂາຍ ໃຜຢາກກໍຕາມມາໂລດ. ແຕ່ວ່າມື້ນີ້ຄືຊິຕາມມາບໍ່ທັນດອກ ກໍຊິຢ່າແລ້ວ. ຜ່າວັນນີ້ກໍຢ່າແລ້ວ ບໍ່ໄດ້ຜ່າຫຼາຍ. ພັນຂ້າງ ສອງຂ້າງ. ອຸ້ຍ ພັນເລິກໂພດ. ພັນຫົວຈິດໜຶ່ງ ຫາງສັບເຂົ້າຊື່ໆ. ຫາງແຕກ. ຫາງແຕກແລ້ວວະ ຈົວະອອກມາ. ເປັນແນວນີ້. ກິນ. ວ້າຍ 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 ຫຼົ່ນ ຫຼົ່ນ. ກິນ. ສຽງດູດ ດູດແຮງໂລດ ດູດຄ້ອນອອກ ດູດແຮງ. ກໍເອົາລົງມາບໍ່ຫຼາຍມື້ນີ້ ຕົ້ນນັ້ນ. ບໍ່ໄດ້ເອົາອັນນັ້ນ ບໍ່ໄດ້ຕັ້ງໃຈມາເບິ່ງງົວແຫຼະ ແວ່ເກາະກິນ. ຜິດຕົ້ນ ຜິດຕົ້ນຕອນນີ້. ບໍ່ໄດ້ຕັ້ງໃຈມາຫາການ. ເອົາ ແຕກເລີຍ. ກົດຢຸດໄວ້ນີ້ ແລ້ວຈຶ່ງຖ່າຍອີກ. ຊິກິນໃຫ້ເບິ່ງເດີທ່ານຜູ້ຊົມເດີ ຖ້າຊິກິນໃຫ້ເບິ່ງແບບ ອຸ້ຍ ຫວານຟິນຊ່ຳໃດ ອອກມາເປັນແບບນີ້. ບ່າວເຕີຍຊິກິນໃຫ້ເບິ່ງ ເຮົາຕ້ອງລອກໄອ້ຊັ້ນໜັງຂ້າງນອກມັນອອກກ່ອນ ເພາະວ່າມັນຂົມ ມັນປາດຕິດແຂ້ວ ມັນຈະເປັນຂີ້ແຂ້ວສີເຫຼືອງໆ ເຮົາຕ້ອງລອກອອກ. ແຕ່ຈິງໆນະ ຄົນທີ່ເຂົາບໍ່ຄ້ານລອກເນາະ ເຂົາກໍກັດ ກິນເລີຍ ບ້ວນໆໆ ກິນ ແລ້ວກໍຄາຍຖິ້ມນຳຫຼັງກໍໄດ້ ກິນແບບເຮົາກິນໝາກຂາມ. ກິນທັງເປືອກຂາວມັນນະ ມັນບໍ່ເຈັບທ້ອງ. ຜູ້ດີເທບ. ບໍ່ ຍັງບໍ່ແຂງພີ່ນ້ອງເອີຍ. ນ້ຳ ພໍດີ ພໍດີເບິດເລີຍ. ພໍດີແຊບແຮງເລີຍ ພໍດີແບບນຸ້ມໆ ເປັນແບບວຸ້ນແບບ ທັງຂີ້ດິນ. ດິນຢູ່ໃສ? ຂ້າງ. ມືຂ້ອຍເປື້ອນ ມືຂ້ອຍຈັບນ້ຳຕານມັນເລະ. ມືຄົນຊາວໄຮ່ຊາວສວນ. ໃຜມັກແບບນ້ຳໆ ກໍຕ້ອງຕົວນີ້. ເຈາະຂຶ້ນມາເລີຍກໍໄດ້ ດູດກິນເລີຍ. ອັນນີ້ກໍເອົາມາກິນ ເອົາກິນເຮີ້ຍ ເຈາະສອງຄູ່. ນີ້ດູດເບິ່ງ. ຫວານໆ ນ້ຳມັນ ຍ່ອຍໂຊະ ນ້ຳບໍລິສຸດ ຈາກທ້ອງຟ້າ ເປີດຊິງ ຈາກທຳມະຊາດ. ແຊບ. ເອົາອີກບໍ່? ເອົາຕົວໃດ? ຕົວນີ້ເນາະ ຕົວນີ້ນ້ຳຊິບໍ່ຫຼາຍປານໃດ. ເອົາລະ ຕົວນີ້ດີກວ່າ. ແລ້ວຂ້ອຍເຈາະໃຫ້ຕາໜຶ່ງອະ ມັນຈຶ່ງບໍ່ອັນນີ້. ນ້ຳພີ່ນ້ອງ ເບິ່ງແດ່ນີ້ ເຕັມຮູຈຸລູຢູ່ນີ້ ເຫັນບໍ່? ເຕັມຮູນີ້. ດູດບາດນີ້. ຮູເພິ່ນກໍບໍ່ໄດ້ໃຫຍ່ເດີ ຮູນ້ອຍໆ. ຕົ້ນກຳເນີດຄວາມແຊບ ຄວາມແຊບນົວ. ກິນເບິດນີ້ ຂີ້ເບິດມື້. ໜ່ວຍນ້ອຍໆນີ້ກໍກິນໄດ້ເດ້ທ່ານຜູ້ຊົມ ໄປເບິ່ງເດີ ເຈົ້າແຕ່ອີກທ່ານໜຶ່ງ. ຈະໄດ້ຍິງທ້ອງ ໃຜທ້ອງບໍ່ດີຢ່າກິນຫຼາຍ. ກໍນ້ຳຫຼາຍ ມັນອ່ອນ ນີ້ນະ. ປາດທີລະຮູກ່ອນເດີ ກິນນ້ຳ ສອງຮູຮຽບຮ້ອຍ. ມັນຊິນ້ອຍຊິມ. ໃຫ້ເບິ່ງບ່ວງ. ລະລາຍໃນປາກ ພີ່ນ້ອງ ກໍບໍ່ໄດ້ຄ້ຽວເລີຍ. ສະໝັກເຂົ້າຄໍກິນໄວໂພດ. ສະໝັກຫຼືຊິຫາຍ? ບໍ່ສະໝັກ. ພໍແລ້ວທ່ານຜູ້ຊົມ ສ່ຳນີ້ກ່ອນ. ສະບາຍດີທ່ານຜູ້ຊົມ ຈົບຄລິບພຽງເທົ່ານີ້ເນາະ.